ສົ່ງເສີມນ້ອງຮຽນໃຫ້ມັນຈົບ ເພື່ອຊິຫາສ້າງອາຊີບໃຫ້ມັນພັດທະນາຂຶ້ນກວ່າເກົ່າ. ເຫັນນ້ອງທິບເພິ່ນມີຄົນຮັກແພງນີ້ ດີໃຈນຳເພິ່ນຢູ່ບໍ່ ໝູ່ສ່ຽວນະ? ດີໃຈ ດີໃຈທີ່ເຫັນໝູ່ໄດ້ດີ ແລ້ວກະດີໃຈທີ່ຜູ້ໃຫຍ່ເອັນດູນ້ຳທິບ. ຢາກໃຫ້ຄົນຮັກແພງຄືນ້ອງນ້ຳທິບຢູ່ບໍ່? ໂດຍ ຢາກໃຫ້ເພິ່ນຮັກແພງຄືກັນ. ດຽວຊິສົ່ງຕໍ່ໄມໃຫ້ນ້ອງຝົນຖາມຕໍ່ເດີ ກັບນ້ອງທິບນະຄັບຜົມ ມາຊ່ອຍເອີຍເພິ່ນແດ່ເດີ. ແມ່ນແທ້ບໍ່ທີ່ວ່າໂສດອີ່ຫຼີນີ້ ບໍ່ໄດ້ຕົວະບໍ່? ໂດຍ ໂສດອີ່ຫຼີ. ແລ້ວຢູ່ທາງລາວນີ້ເດ ນ້ອງບໍ່ໄດ້ມີຄົນລົມນຳບໍ່? ບໍ່ມີ. ຫຼືວ່ານ້ອງຍັງບໍ່ເປີດໃຈ? ຍັງບໍ່ທັນເປີດໃຈຄົນທາງລາວເທື່ອ. ອໍ ຍັງບໍ່ລົມເນາະ ລົມແຕ່ ມີແຕ່ໝູ່. ໂດຍ. ບັດນີ້ກໍເລີຍແບບອາຍຸກະຫຼາຍແລ້ວ ກໍເລີຍຢາກໄດ້ອັນຄົນມາດູແລບໍ? ໂດຍ. ຖ້າສົມມຸດວ່າໄດ້ຄົນຖືກໃຈ ຖືກສະເປັກ ລົມຖືກຄໍຖືກໃຈກັນແລ້ວນີ້ນະ ນ້ອງໃຊ້ເວລາດົນປານໃດຊິໃຫ້ເພິ່ນມາຮ້ອງມາຂໍທາງພໍ່ແມ່? ກະໃຫ້ເບິ່ງກັນໄປກ່ອນ ເພາະວ່າເຮົາຫາກະຮູ້ຈັກກັນ ແລ້ວກະຢາກໃຫ້ຮູ້ລອງດູໃຈກັນໄປກ່ອນ. ຖ້າຖືກຜູ້ມັກນີ້ກະໃຫ້ເພິ່ນມານີ້ເປີດຮັບຢູ່ບໍ່? ຮັບ. ແຕ່ຢາກລົມກັນໄປກ່ອນ. ໂດຍ. ຢາກລອງສຶກສາດູໃຈກັນໄປກ່ອນວ່າກິລິຍາທ່າທາງຂອງຜູ້ຊາຍຄົນນັ້ນເປັນແນວໃດ. ແລ້ວກະຢາກໃຫ້ຜູ້ຊາຍຄົນນັ້ນວ່າຊິຮັບໃນຄວາມຈົນຂອງນ້ອງໄດ້ບໍ່ ເພາະວ່ານ້ອງກະເປັນເດັກນ້ອຍຄົນໜຶ່ງທີ່ຍັງຢູ່ໃນໄວຮຽນ ແລ້ວກະຢາກໃຫ້ເພິ່ນຜູ້ໃຫຍ່ໃຈດີເອັນດູ. ໂອ້ ຮຽນນີ້ນະ ຮຽນຊິຈົບອີກເດືອນໃດຈຶ່ງຊິຈົບ? ຮຽນຍັງອີກປີໜຶ່ງຈຶ່ງຈົບ. ອີກປີໜຶ່ງ. ໂດຍ. ຢາກໃຫ້ນ້ອງທິບນະຄັບຜົມ ຄົນດັງຂອງເຮົານະຄັບຜົມ ຂອງສອງບ່າວເດັ່ນນະຄອນພະນົມນະຄັບ ເວົ້າເຖິງເພື່ອນໆນະຄັບຜົມ ຝາກຝັງເພິ່ນເດີ ໝູ່ອີ່ຫຼີຢູ່ບໍ່? ໂດຍ ກະຝາກ FC ທຸກຄົນ ຝາກເອັນດູໝູ່ຂອງນ້ອງແດ່ເດີ. ນີ້ກະຄືໝູ່ທີ່ແບບ ໝູ່ທີ່ຫຼິ້ນນຳກັນແຕ່ຍັງນ້ອຍພຸ້ນລະ ແຕ່ນ້ອງໄປຂາຍເຄື່ອງກະ ເວລາເພິ່ນວ່າງເພິ່ນກະໄປຂາຍຊ່ວຍ ໝູ່ສະໜິດເລີຍ. ລຸ້ນດຽວກັນອີ່ຫຼີບໍ? ແມ່ນ ລຸ້ນດຽວກັນ. ໂອ້ ຮັກແພງ ໝູ່ຮັກໝູ່ແພງ. ໂດຍ. ໄປໃສກໍໄປນຳກັນ. ແມ່ນ. ໄດ້ຜູ້ບ່າວຄືຊິໄດ້ນຳກັນ ໄດ້ຜົວກໍຊິເອົານຳກັນ. ກໍເລີຍມາເປີດໃຈພ້ອມກັນເນາະ ອາຍຸ ໂດຍ ລຸ້ນດຽວກັນເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ງາມທັງສອງເດ້ພີ່ນ້ອງເອີຍ. ງົວງາມຄູ່ອັນນີ້ນະ ໄຂ່ເປັດໄຂ່ໄກ່ເດີພີ່ນ້ອງເດີ ແລ້ວແຕ່ມັກແບບສະໄຕໃຜສະໄຕມັນເນາະ. ໂດຍ. ເຮົາມາເປີດໃຫ້ເພິ່ນເລືອກອັນນີ້ນະ. ຕໍ່ໄປກໍເຂົາຊິມາໃຫ້ເຮົາເລືອກ ຄືນ້ອງນ້ຳທິບນັ້ນແຫຼະພີ່ນ້ອງເອີຍ. ເອົາ ຝາກຝັງໝູ່ເພິ່ນເນາະ. ເອົາ ຊິສຳພາດໝູ່ເພິ່ນຕໍ່ເດີພີ່ນ້ອງເດີ.